ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະມາແລກປ່ຽນຄວາມຄິດຄວາມເຫັນກ່ຽວກັບຄວາມສຳພັນລະຫວ່າງລາວກັບໄທນີ້ນະ. ເຊິ່ງຄວາມສຳພັນລະຫວ່າງລາວກັບໄທນີ້ ຖ້າພວກເຮົາຊິເວົ້າ ມັນກໍຫຼາຍເດ້ເນາະ ຫຼາຍ. ເພາະສະນັ້ນ ຂ້າພະເຈົ້າຈະຂໍອະທິບາຍ ຫຼືວ່າຂໍເວົ້າສະເພາະຈຸດສຳຄັນໆ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງຖ້າວ່າພວກເຮົາຍ້ອນກັບໄປຄວາມສຳພັນ ຫຼືວ່າສາຍພົວພັນລະຫວ່າງລາວກັບໄທນີ້ ມັນມີມານັບຕັ້ງແຕ່ອະດີດພຸ້ນແຫຼະທ່ານຜູ້ຊົມ, ມີມາແຕ່ດົນໆ ເຊິ່ງພວກເຮົາເອງກໍບໍ່ສາມາດທີ່ຈະຕັດແຍກຄວາມສຳພັນເຫຼົ່ານີ້ອອກຈາກກັນໄດ້. ຖ້າຫາກວ່າພວກເຮົາເວົ້າເລື່ອງຄວາມສຳພັນລະຫວ່າງລາວກັບໄທນີ້ ຖ້າຫາກວ່ານັບເລື່ອງສາຍເລືອດນີ້ ພວກເຮົາເປັນພີ່ນ້ອງກັນ, ອັນນີ້ປະຕິເສດບໍ່ໄດ້. ບໍ່ມີປະເທດໃດໃນໂລກນີ້ທີ່ຈະສາມາດເວົ້າ ແລະ ກໍເຂົ້າໃຈກັນໄດ້ ນອກເໜືອຈາກລາວກັບໄທ. ອັນນັ້ນຄືຄວາມເປັນຈິງ. ແຕ່ຖ້າຫາກວ່າພວກເຮົາເວົ້າເລື່ອງອຸດົມການນັ້ນ ມັນກໍບໍ່ແມ່ນເນາະ, ມັນບໍ່ແມ່ນພີ່ນ້ອງ. ພີ່ນ້ອງທາງອຸດົມການ ແລະ ກໍແມ່ນລາວກັບຫວຽດນາມ. ອັນນັ້ນຄືຄວາມເປັນຈິງ ແລະ ກໍເປັນສິ່ງທີ່ມັນເກີດຂຶ້ນໃນປັດຈຸບັນນີ້. ເພາະສະນັ້ນ ໃນໄລຍະຫຼັງໆມານີ້ ຂ້າພະເຈົ້າສັງເກດເຫັນວ່າມີຢູທູບເບີ ຫຼືວ່າຄຣີເອເຕີທັງລາວທັງໄທນີ້ນະ ຫຼາຍໆຄົນກໍໄດ້ອອກມາວິພາກວິຈານກ່ຽວກັບສາຍພົວພັນ ຫຼືວ່າການພົວພັນລະຫວ່າງລາວໄທນີ້. ບາງຄົນກໍມີການວິພາກວິຈານໄປໃນທິດທາງທີ່ເປັນບວກ, ໃນທິດທາງທີ່ສ້າງສັນ ແລະ ກໍເປັນປະໂຫຍດຕໍ່ສອງປະເທດ. ແຕ່ບາງຄົນ ບໍ່ວ່າຈະເປັນຢູທູບເບີຂອງໄທຂອງລາວກໍດີ ວິພາກວິຈານໄປໃນທິດທາງທີ່ເປັນລົບ, ມັນບໍ່ກໍ່ປະໂຫຍດ ແລະ ກໍບໍ່ມີຄວາມສ້າງສັນ, ເຮັດໃຫ້ເກີດຜົນເສຍຫຼາຍກວ່າຜົນໄດ້. ອັນນັ້ນກໍມີຫຼາຍທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຄິດວ່າພວກເຮົາຄວນສະແຫວງຫາຜົນປະໂຫຍດຮ່ວມກັນ ໜ້າຈະດີກວ່າ. ອັນໃດທີ່ພວກເຮົາສາມາດຊ່ວຍເຫຼືອ, ອັນໃດພວກເຮົາສາມາດຮ່ວມມືກັນໄດ້, ພວກເຮົາໜ້າຈະເອົາຈຸດນັ້ນມາເປັນຈຸດຫຼັກ. ບໍ່ຄວນແນມເຫັນແຕ່ສະເພາະຈຸດອ່ອນ ຫຼືວ່າຈຸດບອດພຽງຢ່າງດຽວ. ເພາະລາວກັບໄທນັ້ນຕ່າງກໍຖ້ອຍທີຖ້ອຍອາໄສກັນ, ລາວກໍອາໄສໄທ, ໄທກໍອາໄສລາວ. ທີ່ສຳຄັນ ພວກເຮົາສອງປະເທດນັ້ນບໍ່ສາມາດທີ່ຈະຍົກແຜ່ນດິນໜີອອກຈາກກັນໄດ້. ມັນບໍ່ມີປະເທດໃດເຮັດໄດ້ແບບຊັ້ນ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນ. ເພາະສະນັ້ນ ພວກເຮົາຕ້ອງຍອມຮັບຕົວຕົນ, ພວກເຮົາຕ້ອງຍອມຮັບຄວາມຈິງ, ໂດຍສະເພາະພວກຢູທູບເບີ, ພວກຄຣີເອເຕີທັງຫຼາຍ. ອັນນີ້ຂ້າພະເຈົ້າຂໍເວົ້າ, ບໍ່ວ່າຈະເປັນລາວ, ບໍ່ວ່າຈະເປັນໄທກໍແລ້ວແຕ່, ເວລາພວກທ່ານວິພາກວິຈານ, ເວລາພວກທ່ານສ້າງຄອນເທັນນັ້ນ, ຕ້ອງສ້າງຄອນເທັນທີ່ມີລັກສະນະສ້າງສັນ. ອັນໃດທີ່ມັນມີຄວາມສ່ຽງ, ອັນໃດທີ່ມັນຫຼໍ່ແຫຼມທີ່ຈະເຮັດໃຫ້ເກີດການກະທົບກະທັ່ງກັນລະຫວ່າງສາຍພົວພັນຂອງສອງປະເທດລາວໄທນະ, ຂ້າພະເຈົ້າຄິດວ່າຖ້າພວກທ່ານຫຼີກລ່ຽງໄດ້, ພວກທ່ານກໍຄວນຫຼີກລ່ຽງ. ອັນໃດທີ່ມັນເປັນປະເດັນທາງດ້ານການເມືອງນີ້, ຂ້າພະເຈົ້າກໍບໍ່ຢາກໃຫ້ພວກທ່ານນຳມາວິພາກວິຈານແນວນັ້ນແນວນີ້ຫຼາຍ, ທ່ານຜູ້ຊົມ. ເຊິ່ງຂ້າພະເຈົ້າກໍເຫັນຫຼາຍໆກໍລະນີ, ບໍ່ວ່າຈະເປັນໃນກໍລະນີທີ່ແຮງງານລາວໄປອອກແຮງງານຢູ່ປະເທດໄທ ຫຼືໃນກໍລະນີທີ່ແຮງງານໄທມາເຮັດວຽກຢູ່ປະເທດລາວ ແລ້ວກໍເຮັດຜິດກົດໝາຍ ຫຼືໃນກໍລະນີອື່ນໆເນາະ, ມັນກໍມີທັງດ້ານດີດ້ານບວກ. ອັນນີ້ຂ້າພະເຈົ້າຢາກໃຫ້ຫຍິບຍົກເອົາໂຕທີ່ມັນເປັນຈຸດດີຮ່ວມກັນນະ ມາລົງມາເປັນຄອນເທັນ ແລ້ວກໍເພື່ອໃຫ້ການພົວພັນລະຫວ່າງລາວກັບໄທນີ້ແຫຼະ ມັນສ້າງສັນ, ມັນມີປະໂຫຍດ ແລະກໍໄດ້ຜົນປະໂຫຍດນຳກັນສອງກ້ຳສອງຝ່າຍນີ້. ອັນນີ້ຂ້າພະເຈົ້າຄິດວ່າໜ້າຈະດີກວ່າ. ເຮົາບໍ່ຄວນມາຕອບໂຕ້ກັນໄປມາໃນລັກສະນະແບບສາດເສຍເທເສຍໃສ່ກັນແບບຊີ້. ຂ້າພະເຈົ້າເຫັນຫຼາຍຄອນເທັນ ບາງຄັ້ງກໍເກີນຂອບເຂດໃນການວິພາກວິຈານ. ອັນນີ້ມັນກໍມີຫຼາຍເນາະ. ບາງຄັ້ງບັນດາຢູທູບເບີທັງຫຼາຍເຫຼົ່ານັ້ນ ບໍ່ວ່າຈະເປັນລາວຫຼືໄທນັ້ນ ບໍ່ຮູ້ຊ້ຳວ່າຄວາມຈິງທີ່ມັນເກີດຂຶ້ນນັ້ນແມ່ນຫຍັງ, ແຕ່ວ່າບັງເອີນຢາກໄດ້ຍອດໄລ, ຍອດແຊ, ຢາກໄດ້ຍອດວິວ, ກໍນຳເອົາປະເດັນເຫຼົ່ານັ້ນມາວິພາກວິຈານ, ສຸດທ້າຍກໍເກີດຜົນລົບຕໍ່ສອງປະເທດ. ແຕ່ວ່າຂ້າພະເຈົ້າກໍເຫັນຢ່າງໜຶ່ງວ່າ ທາງລັດຖະບານລາວ ແລະກໍລັດຖະບານໄທນີ້ ນິ່ງຫຼາຍທ່ານຜູ້ຊົມ, ນິ່ງຫຼາຍ. ເຖິງແມ່ນວ່າຈະມີຂ່າວກະແສດ້ານລົບ, ບໍ່ວ່າຈະເປັນກ່ຽວກັບແຮງງານກໍແລ້ວແຕ່, ບໍ່ວ່າຈະເປັນປະເດັນອື່ນໆກໍແລ້ວແຕ່ເນາະ, ທາງລາວກໍນິ່ງງຽບ, ບໍ່ອອກມາຕອບໂຕ້ໃນລັກສະນະທີ່ບໍ່ສ້າງສັນ, ແລະກໍທາງການໄທນີ້ກໍບໍ່ໄດ້ອອກມາຕອບໂຕ້ໃນລັກສະນະທີ່ບໍ່ສ້າງສັນ. ອັນນີ້ມັນກໍເປັນຄວາມນິ່ງ ແລະກໍເປັນຈຸດຢືນຂອງລັດຖະບານທັງສອງປະເທດ. ແຕ່ວ່າໃນລະດັບປະຊາຊົນນີ້ນະ, ຂ້າພະເຈົ້າເຫັນວ່າສາດໃສ່ກັນຢູ່ແຕ່ລະມື້ແຕ່ລະວັນ, ສາດເສຍເທເສຍໃສ່ກັນ, ໂດຍສະເພາະພ ວກຢູທູບເບີທາງຝັ່ງໄທແຫຼະ ເປັນຕົ້ນ. ຂ້າພະເຈົ້າເຫັນຫຼາຍ ທ່ານຜູ້ຊົມ ຍົກປະເດັນນັ້ນປະເດັນນີ້ຂຶ້ນມາ ແລະກໍພະຍາຍາມດ້ອຍຄ່າຊາດອື່ນນັ້ນ. ອັນນີ້ເຫັນຫຼາຍອີ່ຫຼີ ບໍ່ແມ່ນຂ້າພະເຈົ້າເວົ້າເອົາ ແລະຂ້າພະເຈົ້າເອງກໍບໍ່ຢາກເວົ້າເນາະ ເພາະວ່າເວົ້າໄປມັນກໍຈະເປັນການກະທົບກະທັ່ງກັນ ມັນກໍບໍ່ໄດ້ເປັນຜົນດີກັບໂຕຂອງຂ້າພະເຈົ້າເອງ ເພາະວ່າມື້ໜຶ່ງຂ້າພະເຈົ້າເອງກໍຍັງຢາກໄປຫຼິ້ນປະເທດໄທ ຢາກໄປທ່ຽວປະເທດໄທ ແລ້ວກໍຍັງຢາກໄປສະແຫວງຫາຜົນປະໂຫຍດຢູ່ໃນປະເທດໄທຢູ່ນະ. ຂ້າພະເຈົ້າເອງກໍບໍ່ຢາກເຮັດອີ່ຫຍັງທີ່ມັນແບບວ່າເກີດຜົນກະທົບກັບໂຕເອງດອກ ແຕ່ທີ່ອອກມາເວົ້ານີ້ ຂ້າພະເຈົ້າເຫັນວ່າບາງຄັ້ງມັນກໍເກີນເຫດ ເກີນເລີຍໄປເນາະ. ການວິພາກວິຈານນີ້ນະ ພວກເຮົາວິພາກວິຈານໄດ້ ແຕ່ວ່າມັນຕ້ອງມີຂອບເຂດ. ອັນໃດທີ່ມັນເກີນເລີຍ ມັນເກີນຂອບເຂດ ມັນເກີນພໍດີ ມັນກໍບໍ່ດີນະທ່ານຜູ້ຊົມ. ອັນນີ້ຂ້າພະເຈົ້າຢາກຝາກໃຫ້ບັນດາຢູທູບເບີ ພວກຄຣີເອເຕີ ບໍ່ວ່າຈະເປັນທັງລາວທັງໄທນັ້ນ ຄວນຄິດໃຫ້ມັນດີໆ. ອັນໃດຮູ້ລະອຽດ ຮູ້ຂໍ້ມູນລະອຽດແລ້ວ ຈຶ່ງນຳອອກມາສະເໜີ ອອກມາເປັນປະເດັນລາຍງານ. ແຕ່ວ່າອັນໃດທີ່ບໍ່ທັນຮູ້ກະຈ່າງແຈ້ງວ່າມັນເປັນຂໍ້ເທັດຈິງຄືແນວໃດນັ້ນ ກໍບໍ່ຢາກໃຫ້ເວົ້າເນາະ. ຖ້າເວົ້າໄປແລ້ວມັນຜິດພາດ ເຖິງແມ່ນວ່າພວກທ່ານຈະອອກມາຂໍໂທດ ແຕ່ວ່າສິ່ງດັ່ງກ່າວນັ້ນ ພວກທ່ານກໍປະສົບຜົນສຳເລັດໄປແລ້ວ ໄດ້ເວົ້າໄປແລ້ວ. ຂ້າພະເຈົ້າບໍ່ຢາກໃຫ້ມີຄຳເວົ້າ ຫຼືວ່າການອອກມາຂໍໂທດວ່າຮູ້ເທົ່າບໍ່ເຖິງການໃນລັກສະນະແບບນີ້ ມັນກໍບໍ່ເປັນຜົນດີທັງສອງປະເທດນັ້ນແຫຼະທ່ານຜູ້ຊົມ ທັງໄທ ແລະກໍລາວ. ຢ່າລືມເດ້ວ່າໄທກໍອາໄສລາວ ລາວກໍອາໄສໄທ. ຄົນໄທຫຼາຍໆຄົນມັກຈະຖາມວ່າໄທອາໄສລາວເປັນຫຍັງ? ຂ້າພະເຈົ້າຂໍບອກຄ່າວໆວ່າ ໄຟຟ້າທາງພາກອີສານຂອງປະເທດໄທທີ່ພວກທ່ານໃຊ້ປັດຈຸບັນນີ້ ກໍແມ່ນໃຊ້ດິນດອນຕອນຫຍ້າ ໃຊ້ແຜ່ນດິນຢູ່ໃນປະເທດລາວນີ້ ເປັນແຫຼ່ງຜະລິດພະລັງງານ ເພື່ອໄປປ້ອນໃຫ້ພາກຕ່າງໆຂອງປະເທດໄທນັ້ນ. ອັນນີ້ພວກທ່ານໜ້າຈະຮູ້ດີເນາະ. ອັນສອງ ພວກທ່ານກໍຍັງຕ້ອງການອາໄສໃຊ້ເສັ້ນທາງໃນປະເທດລາວນະ ຂົນສົ່ງສິນຄ້າຜ່ານໄປຂາຍຢູ່ໃນປະເທດຈີນ. ອັນນັ້ນກໍຄືຄວາມຈິງ, ໂດຍສະເພາະຜ່ານເສັ້ນທາງລົດໄຟລາວຈີນນີ້. ໃນແຕ່ລະປີນີ້ ປະເທດລາວກໍໃຫ້ໂອກາດ ຫຼືວ່າໃຫ້ນຳໃຊ້ເສັ້ນທາງໃນປະເທດລາວ ຂົນສົ່ງສິນຄ້າທາງການກະເສດຂອງປະເທດໄທໄປຂາຍຢູ່ໃນປະເທດຈີນນີ້ຫຼາຍເດ້. ອັນນີ້ກໍຖືວ່າເປັນການຊ່ວຍເຫຼືອຊຶ່ງກັນແລະກັນ. ຖາມວ່າລາວໄດ້ບໍ່ ໃນການໃຫ້ໄທຜ່ານໄປກໍໄດ້, ໄດ້ຄ່າບໍລິການຫັ້ນແຫຼະ ກໍໄດ້, ມັນກໍໄດ້ນຳກັນ. ອັນທີສາມ ໄທນະ ກໍອາໄສປະເທດລາວເປັນຕະຫຼາດຈຳໜ່າຍສິນຄ້າທີ່ຜະລິດໃນປະເທດໄທ. ການຜະລິດສິນຄ້າໃນປະເທດໄທນັ້ນ ມັນກໍໝາຍຄວາມວ່າໄທນັ້ນສາມາດຈ້າງຄົນໄທ, ສາມາດສ້າງໃຫ້ຄົນໄທນັ້ນມີວຽກເຮັດງານທຳ ແລ້ວກໍນຳເອົາສິນຄ້າທີ່ຜະລິດໃນປະເທດໄທນັ້ນມາຂາຍໃນປະເທດລາວ. ລາວກາຍເປັນຕະຫຼາດຈຳໜ່າຍສິນຄ້າໃຫ້ກັບປະເທດໄທ. ອັນນີ້ຊິວ່າລາວເພິ່ງໄທຢ່າງດຽວມັນກໍບໍ່ແມ່ນເດ້. ໄທເພິ່ງລາວ. ຖ້າວ່າລາວກໍປິດດ່ານ, ລາວບໍ່ໃຫ້ຂົນສົ່ງສິນຄ້າຜ່ານເສັ້ນທາງປະເທດລາວໄປຈີນ, ລາວຕັດຂາດການຊື້ຂາຍພະລັງງານ ບໍ່ໃຫ້ໄທໃຊ້, ໄທເດືອດຮ້ອນບໍ່? ເດືອດຮ້ອນ. ລາວເດືອດຮ້ອນບໍ່? ເດືອດຮ້ອນ. ມັນກໍເດືອດຮ້ອນນຳກັນເບິດສອງນັ້ນແຫຼະທ່ານຜູ້ຊົມ. ມັນບໍ່ມີຝ່າຍໃດຝ່າຍໜຶ່ງເດືອດຮ້ອນສະເພາະຝ່າຍດຽວດອກ. ອັນນັ້ນ ນອກຈາກນັ້ນກໍຍັງມີການເອື້ອຍອີງຊ່ວຍເຫຼືອກັນທາງດ້ານການເມືອງ. ໄທຜິດກັບກຳປູເຈຍ, ໄທຜິດກັບມາເລ, ໄທຜິດກັບພະມ້າ, ກໍແລ່ນມາຫາລາວ, ດຶງລາວເຂົ້າໄປເປັນພັກພວກ. ນີ້ ເຫັນບໍ່? ມັນເປັນລັກສະນະແບບຊັ້ນ. ແຕ່ລາວກໍບໍ່ໄດ້ເຂົ້າຂ້າງໄທ, ລາວກໍບໍ່ໄດ້ເຂົ້າຂ້າງບັນດາປະເທດເຫຼົ່ານັ້ນ. ລາວມີຕົວຕົນ, ລາວມີເອກະລາດ, ມີເອກະລັກ, ມີອະທິປະໄຕ, ມີພື້ນແຜ່ນດິນອັນຄົບຖ້ວນ, ຈະບໍ່ເຂົ້າຂ້າງຜູ້ນັ້ນຜູ້ນີ້, ຈະບໍ່ຍອມເພິ່ນຍໍໂຕ. ລາວເປັນມິດກັບທຸກປະເທດ. ຊິໃຫ້ເຂົ້າຂ້າງໄທ, ລາວກໍບໍ່ເຂົ້າຂ້າງ. ຊິໃຫ້ເຂົ້າຂ້າງກຳປູເຈຍ, ລາວກໍບໍ່ເຂົ້າຂ້າງ. ສົງຄາມລະຫວ່າງໄທກັບກຳປູເຈຍນີ້ ມັນພິສູດແລ້ວວ່າ ລາວມີຄວາມເປັນກາງ, ລາວບໍ່ໄດ້ວິພາກວິຈານ ຫຼືວ່າເຂົ້າຂ້າງຝ່າຍໃດຝ່າຍໜຶ່ງ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນ. ຂ້າພະເຈົ້າຢາກໃຫ້ບັນດາຢູທູບເບີ ບໍ່ວ່າທັງໄທທັງລາວນະ ຄວນຍົກເອົາຈຸດດີເຫຼົ່ານີ້ຂຶ້ນມາລາຍງານ, ຂຶ້ນມາເປັນຄອນເທັນ, ຂຶ້ນມາເປັນປະເດັນ ເພື່ອໃຫ້ເກີດຄວາມສະໝານສາມັກຄີ, ບັນຍາກາດມັນສ້າງສັນ. ອັນນີ້ມັນຄວນເປັນແນວນີ້. ມັນບໍ່ຄວນມາຜິດຖຽງ, ໂຕ້ຖຽງກັນໄປມາ, ຕອບໂຕ້ກັນໄປມາລາຍວັນໃນລັກສະນະແບບນີ້. ດັ່ງທີ່ຂ້າພະເຈົ້າປາກົດເຫັນໃນໜ້າສື່, ໂອ້ ຂ້າພະເຈົ້າເຫັນແລ້ວເຈັບຫົວ, ເຈັບຫົວອີ່ຫຼີເດ້. ນອກຈາກນັ້ນ ລາວກັບໄທນີ້ນະ ມັນກໍຍັງມີການຮ່ວມມືກັນທາງດ້ານເສດຖະກິດອີກເດ້. ນັກທຸລະກິດໄທນີ້ກໍໄດ້ເຂົ້າມາລົງທຶນໃນປະເທດລາວນີ້ຫຼາຍເດ້, ໂດຍສະເພາະນັກທຸລະກິດໃຫຍ່ໆ ເຊັ່ນວ່າທ່ານນິຄົມຊີ້ນະ, ພວກ ຊ.ການຊ່າງພວກນີ້ນະ ແລະກໍນັກທຸລະກິດລາຍຍ່ອຍອື່ນໆ ເຂົ້າມາເປີດຮ້ານອາຫານນີ້ກໍມີເນາະ, ມາຂາຍເຄື່ອງ ຂາຍໝາກທຸລຽນຢູ່ແຖວປາກເຊນີ້ ເຕັມກະທຶກຢູ່, ຄົນໄທຫຼາຍຄືກັນເນາະ. ຖາມວ່າຜິດກົດໝາຍບໍ່? ຜິດ. ເພາະວ່າພວກເຂົາເຫຼົ່ານັ້ນເຂົ້າມາ, ຫຼາຍຄົນກໍເຂົ້າມາພາສະປອດທ່ອງທ່ຽວ ເວົ້າງ່າຍ. ແຕ່ວ່າຄົນລາວນີ້ກໍບໍ່ໄດ້ເຂັ້ມງວດພໍພິລຶກ, ກົດໝາຍລາວກໍບໍ່ໄດ້ເຂັ້ມງວດພໍພິລຶກ, ອັນໃດຜ່ອນຜັນກັນໄດ້ກໍຜ່ອນຜັນເນາະ, ບໍ່ໄດ້ເຖິງຂັ້ນວ່າເອົາເປັນເອົາຕາຍ. ຄືດັ່ງທີ່ທາງຝັ່ງໄທເຮັດກັບແຮງງານລາວຫັ້ນນະ. ໂອ້ຍ ເອົາເປັນເອົາຕາຍ ໄລ່ໜີບີໂບຍ ໄລ່ຂ້າໄລ່ຕີ ໄລ່ໜີມື້ນີ້ວັນນີ້. ໂອ້ ຂ້າພະເຈົ້າເຫັນແລ້ວກໍ ໂອ້ ຮູ້ສຶກນ້ອຍໃຈ ແລະກໍຮູ້ສຶກວ່າ ລາວນີ້ມັນໄປຍາດອາຊີບ ຍາດວຽກເຮັດງານທຳປະເທດໄທເຖິງຂະໜາດນັ້ນຫວາ? ເຖິງຂະໜາດວ່າໄລ່ໜີຢູ່ໃນຫັ້ນໂລດນະ. ອັນນີ້ຖ້າເບິ່ງໃນລັກສະນະໜຶ່ງ ຄືເປັນການດູຖູກ ເປັນການບໍ່ໃຫ້ກຽດ ເປັນການລັງກຽດເຊື້ອຊາດເນາະ. ທັງໆທີ່ວ່າລາວກັບໄທນະ ຄັນວ່າທຽບທາງດ້ານສາຍເລືອດນີ້ ປະຕິເສດບໍ່ໄດ້ແຫຼະ ເຮົາເປັນພີ່ນ້ອງກັນເນາະ. ນັບຕັ້ງແຕ່ສະໄໝຂຸນບູລົມພຸ້ນແຫຼະ ນັບຕັ້ງແຕ່ສະໄໝຂຸນບູລົມ ສະໄໝເຈົ້າຟ້າງຸ່ມ ສະໄໝ ຣ.3 ຣ.4 ພຸ້ນແຫຼະ ແມ່ນເບິດແຫຼະເນາະ. ເຈົ້າຊີວິດ ລູກສາວເຈົ້າຊີວິດໄທ ລູກສາວເຈົ້າຊີວິດລາວນີ້ກໍສັບປ່ຽນກັນແຕ່ງງານກັນ ເຫັນບໍ່? ມັນເປັນລັກສະນະແບບຊັ້ນ. ອັນນີ້ມັນປະຕິເສດບໍ່ໄດ້. ເພາະສະນັ້ນມັນເປັນໄປໄດ້ບໍ່ ເຮົາຈະສ້າງຄອນເທັນໃນລັກສະນະແບບສ້າງສັນ ເຮົາຈະຢູ່ຮ່ວມກັນແບບສັນຕິ ເຮົາຈະຮ່ວມມືກັນ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລ້ວກໍຕ່າງຝ່າຍຕ່າງມີການຊ່ວຍເຫຼືອ ເພິ່ງພາອາໄສເຊິ່ງກັນແລະກັນ. ເຖິງແມ່ນວ່າປັດຈຸບັນນີ້ປະເທດລາວນັ້ນຈະເປັນປະເທດນ້ອຍ ແລ້ວກໍເປັນປະເທດທີ່ຍັງດ້ອຍພັດທະນາຢູ່ ແຕ່ວ່າບໍ່ໄດ້ໝາຍຄວາມວ່າປະເທດລາວນີ້ບໍ່ໄດ້ຊ່ວຍປະເທດໄທເດ້. ບໍ່ໝາຍຄວາມວ່າປະເທດລາວນີ້ຊ່ວຍປະເທດໄທບໍ່ໄດ້. ປະເທດລາວອາດຈະຊ່ວຍປະເທດໄທບໍ່ໄດ້ທາງດ້ານເສດຖະກິດ, ແຕ່ວ່າປະເທດລາວຊ່ວຍປະເທດໄທໄດ້ທາງດ້ານການເມືອງ, ຊ່ວຍປະເທດໄທໄດ້ໃນດ້ານການບໍລິການອີ່ຫຍັງຕ່າງໆ. ລາວຊ່ວຍໄດ້ຄືກັນ. ກໍເຫັນຄືດັ່ງທີ່ຂ້າພະເຈົ້າເວົ້າຫັ້ນແຫຼະເນາະ, ຊ່ວຍໃຫ້ລະບາຍສິນຄ້າກະເສດ, ຊ່ວຍໃຫ້ໄທມີໄຟຟ້າໃຊ້, ຊ່ວຍໃຫ້ໄທມີບ່ອນຈຳໜ່າຍສິນຄ້າ, ຊ່ວຍໃຫ້ໄທຂົນສິນຄ້າຜ່ານໄປປະເທດທີສາມໄດ້, ເຫັນບໍ່? ແຕ່ວ່າຄົນໄທຈຳນວນໜຶ່ງ ບໍ່ຫຼາຍດອກ ຂ້າພະເຈົ້າຄິດວ່າ ຍັງຫູໜວກຕາບອດເນາະ, ຍັງຫູໜວກຕາບອດ, ຍັງຫຼັບຫູຫຼັບຕາວ່າ ໂອ້ຍ ລາວນີ້ມາຂໍທານ, ມາຂໍໃຫ້ໄທຊ່ວຍເຫຼືອ, ມີຫຍັງກະມີແຕ່ໄທແຫຼະໄປຊ່ວຍເຫຼືອລາວ, ໄທໃຫ້ຕະຫຼອດ, ລາວນີ້ບໍ່ເຄີຍຊ່ວຍໄທ, ລາວບໍ່ໄດ້ໃຫ້ປະໂຫຍດອີ່ຫຍັງກັບໄທ. ມີຄົນໄທຈຳນວນໜຶ່ງທີ່ມັກເວົ້າອອກມາໃນລັກສະນະແບບນີ້. ອັນນັ້ນຂ້າພະເຈົ້າຄິດວ່າຄວນກັບໄປຄິດ ແລະກະກັບໄປພິຈາລະນາໃໝ່ບໍ່ວ່າ ມັນແມ່ນແທ້ບໍ່ວ່າລາວນີ້ບໍ່ໄດ້ໃຫ້ການຊ່ວຍເຫຼືອໄທ ຫຼືວ່າບໍ່ສາມາດຊ່ວຍເຫຼືອອີ່ຫຍັງໄທໄດ້ຈັກຢ່າງ. ອັນນັ້ນຄວນກັບໄປຄິດໃໝ່. ໃນເວລາທີ່ໄທບໍ່ມີພັກບໍ່ມີພວກ, ໃນເວລາທີ່ໄທຖືກໂດດດ່ຽວນັ້ນ, ໄທແລ່ນມາຫາປະເທດໃດເປັນປະເທດທຳອິດ? ຂ້າພະເຈົ້າສັງເກດເຫັນຕອນເກີດສົງຄາມລະຫວ່າງໄທກັບກຳປູເຈຍໜັກໆນັ້ນ, ບໍ່ຈັກລະດັບລັດຖະບານ, ບໍ່ຈັກຜູ້ນຳທ້ອງຖິ່ນ, ບໍ່ຈັກລະດັບຜູ້ນຳຂັ້ນທ້ອງຖິ່ນ, ບໍ່ຈັກຜູ້ບັນຊາການທະຫານບົກ, ທະຫານອາກາດ, ທະຫານເຮືອ, ຜູ້ບັນຊາການທະຫານສູງສຸດຂອງໄທ ແລ່ນມາປະເທດລາວ ຫົວຄັນໄດບໍ່ແຫ້ງ. ຄັນວ່າລາວບໍ່ມີປະໂຫຍດນີ້ ຂ້າພະເຈົ້າເຊື່ອແນ່ວ່າໄທບໍ່ແລ່ນມາດອກ, ລັດຖະບານໄທບໍ່ແລ່ນມາດອກ, ພວກຄົນເຫຼົ່ານີ້ບໍ່ແລ່ນມາຢ່າງເດັດຂາດ. ກໍສະແດງວ່າຢາກໃຫ້ລາວນີ້ເຂົ້າມາຊ່ວຍ, ຢາກໃຫ້ລາວນີ້ເຂົ້າໄປໄກ່ເກ່ຍຊ່ວຍ ປະມານນັ້ນນະ ຂ້າພະເຈົ້າຄິດວ່າ. ຫຼືວ່າຂ້າພະເຈົ້າຄິດຜິດ ຫຼືວ່າຂ້າພະເຈົ້າຫຼົງຕົວເອງບໍ່? ອັນນີ້ເຮົາກໍລອງຄິດນຳກັນລອງເບິ່ງເນາະ ທ່ານຜູ້ຊົມເນາະ. ຂ້າພະເຈົ້າເຊື່ອແນ່ວ່າເຮົາຍັງສາມາດຢູ່ຮ່ວມກັນໄດ້ລະຫວ່າງລາວກັບໄທ, ຢູ່ຮ່ວມກັນແບບສັນຕິ, ຢູ່ຮ່ວມກັນຕ່າງຝ່າຍຕ່າງມີຜົນປະໂຫຍດ ແລະ ກໍບໍ່ບຽດບຽນເຊິ່ງກັນແລະກັນເນາະ. ເຖິງແມ່ນວ່າເຮົາຕ່າງລະບອບການປົກຄອງກໍຕາມ, ແຕ່ບໍ່ໄດ້ໝາຍຄວາມວ່າເຮົາບໍ່ສາມາດຮ່ວມມືກັນໄດ້. ລະບອບການປົກຄອງຂອງໄທ, ພວກທ່ານເຊື່ອແນ່ບໍ່ວ່າມັນມີປະຊາທິປະໄຕແທ້? ກ້າເວົ້າໄດ້ເຕັມປາກບໍ່? ມັນປະຊາທິປະໄຕແທ້? ຢູ່ລາວນີ້ ຂ້າພະເຈົ້າກໍເຊື່ອແນ່ວ່າມັນບໍ່ແມ່ນປະຊາທິປະໄຕແທ້ເນາະ, ປະຊາທິປະໄຕແບບລວມສູນ, ປະຊາທິປະໄຕແບບລາວໆ, ປະຊາທິປະໄຕແບບຈີນໆ, ປະຊາທິປະໄຕແບບຫວຽດນາມ, ປະຊາທິປະໄຕແບບໄທໆ. ເພາະວ່າປະຊາທິປະໄຕຂອງແຕ່ລະປະເທດນັ້ນ ມັນມີປະຊາທິປະໄຕ ແລະ ກໍການໃຫ້ນິຍາມປະຊາທິປະໄຕນັ້ນ ມັນແຕກຕ່າງກັນໄປ. ບໍ່ສາມາດທີ່ຈະຍົກເອົາປະຊາທິປະໄຕຢູ່ໃນລາວນັ້ນ ໄປທຽບກັບປະຊາທິປະໄຕແບບປະເທດໄທໄດ້. ປະຊາທິປະໄຕຢູ່ໃນປະເທດລາວ ເປັນປະຊາທິປະໄຕແບບມີຂອບເຂດ, ເວົ້າຈາວິພາກວິຈານອີ່ຫຍັງແບບມີຂອບເຂດ, ບໍ່ໃຫ້ມັນເກີນເລີຍ. ຕ່າງຈາກປະເທດໄທ, ຕ່າງຈາກປະເທດໄທ, ຢາກດ່າອີ່ຫຍັງກໍດ່າ, ຢາກປ້ອຍຫຍັງກໍປ້ອຍ. ເຫັນບໍ່? ມັນບໍ່ມີຂອບເຂດ. ບັດສຸດທ້າຍແລ້ວ ຄັນມັນຜິດກໍອອກມາຂໍໂທດ. ຂໍໂທດມັນກໍບໍ່ເກີດປະໂຫຍດ ເພາະວ່າໄດ້ດ່າໄປແລ້ວເດ້. ແມ່ນບໍ່? ຂ້າພະເຈົ້າເວົ້າຖືກບໍ່? ມີສິ່ງດຽວທີ່ຄົນໄທດ່າບໍ່ໄດ້ ແຕ່ກໍຢາກດ່າ ແຕ່ດ່າບໍ່ໄດ້ ນັ້ນຄືສະຖາບັນມະຫາກະສັດ. ຄົນໄທດ່າບໍ່ໄດ້, ຄັນດ່າແລ້ວຕິດຄຸກ. ອັນນັ້ນພວກທ່ານຕ້ອງຍອມຮັບຄວາມຈິງ. ສະແດງວ່າຢູ່ປະເທດໄທກໍບໍ່ໄດ້ມີປະຊາທິປະໄຕ, ເພາະສິ່ງທີ່ບາງຄົນຢາກດ່າຢູ່ໃນປະເທດໄທນະ ກໍດ່າບໍ່ໄດ້. ແລ້ວກຸ່ມຄົນທີ່ຢູ່ຝ່າຍກົງກັນຂ້າມກັບກຸ່ມຄົນທີ່ຢາກດ່ານັ້ນ ກໍພະຍາຍາມໃຊ້ເລື່ອງນີ້ມາເປັນປະເດັນທາງການເມືອງ ແລ້ວກໍໂຄ້ນລົ້ມໂຈມຕີກັນ, ຈັບກຸມຄຸມຂັງກັນ ເຖິງຂັ້ນເສຍຊີວິດກໍມີ. ອັນນັ້ນພວກທ່ານວ່າມັນເປັນປະຊາທິປະໄຕບໍ່ເນາະ? ອັນນີ້ຂ້າພະເຈົ້າກໍບໍ່ຢາກເວົ້າຫຼາຍເນາະ, ມັນເປັນການເມືອງພາຍໃນປະເທດຂອງພວກທ່ານ. ແຕ່ວ່າທັງໝົດທັງມວນນີ້ ຂ້າພະເຈົ້າຢາກເວົ້າກ່ຽວກັບການຮ່ວມມືລະຫວ່າງລາວກັບໄທນີ້ ເຮົາຄວນຫາຈຸດຢືນ, ສະແຫວງຫາຈຸດຢືນຮ່ວມກັນວ່າ ອັນໃດທີ່ເຮົາສະແຫວງຫາຜົນປະໂຫຍດຮ່ວມກັນໄດ້, ເຖິງແມ່ນວ່າຜູ້ນັ້ນໄດ້ໜ້ອຍ ຜູ້ນີ້ໄດ້ຫຼາຍ, ອັນນີ້ມັນກໍແລ້ວແຕ່ທ່າແຮງບົ່ມຊ້ອນຂອງໃຜຂອງມັນ, ເຮົາກໍບໍ່ວ່າກັນເນາະ. ເຖິງແມ່ນວ່າມັນຈະແຕກຕ່າງກັນກໍຢ່າ, ເຮົາສາມາດຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນໄດ້, ສະແຫວງຫາຜົນປະໂຫຍດຮ່ວມກັນໄດ້. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຮຽກຮ້ອງມາຍັງບັນດາຢູທູບເບີທັງຫຼາຍ, ນັກສ້າງຄອນເທັນທັງຫຼາຍ, ບໍ່ວ່າຈະເປັນລາວ ແລ້ວກໍເປັນໄທນັ້ນ, ພວກທ່ານຄວນໃຊ້ທ່າແຮງບົ່ມຊ້ອນ, ພວກທ່ານຄວນໃຊ້ອິດທິພົນທີ່ພວກທ່ານມີນັ້ນນະ, ສ້າງຄອນເທັນທີ່ມັນສ້າງສັນ, ທີ່ມັນກໍ່ໃຫ້ເກີດຄວາມສະໝານສາມັກຄີ, ທີ່ມັນກໍ່ໃຫ້ເກີດຄວາມປອງດອງລະຫວ່າງລາວກັບໄທນັ້ນ ໃຫ້ມັນຫຼາຍກວ່ານີ້. ຢ່າພະຍາຍາມສ້າງຄອນເທັນທີ່ເປັນລັກສະນະສ້າງຄວາມແຕກແຍກໃຫ້ສອງປະເທດນີ້ຫຼາຍ, ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຂໍຮ້ອງນຳຫຼາຍໆ, ທ່ານຜູ້ຊົມ. ສະບາຍດີ.